ສຸດຍອດພີ່ນ້ອງ ໄດ້ຫຼາຍເລີຍ ສຸດຍອດ ສຸດຍອດ ພີ່ນ້ອງ ນີ້ ໂອ້ ນີ້ພີ່ນ້ອງ ໂອ້ ສຸດຍອດ ສຸດຍອດພີ່ນ້ອງ ສຸດຍອດ ໂອ້ຍ ພີ່ນ້ອງ ກັດເອງ ໜຶ່ງ ສອງ ໂອ້ ພີ່ນ້ອງ ໂອ້ ຕົວໃຫຍ່ ໃສ່ປາແດກ ເຫັດລະໂງກພີ່ນ້ອງ ລ້າງໄປ ລ້າງໄປ ໂອ້ ຄັກໆ ພີ່ນ້ອງ ເຫັດລະໂງກພີ່ນ້ອງ ມັນ ຍອດ ຄັບ ສະບາຍດີ ສະຫວັດດີຄັບ ສະຫວັດດີພີ່ນ້ອງປ້ອງປາຍ ເບິດສູ່ຄູ່ສູ່ຄົນ. ມື້ນີ້ມາພົບພໍ້ກັນຄືເກົ່າພີ່ນ້ອງເອີຍ ທາງເພື່ອນເຟສບຸກເນາະ. ມື້ນີ້ຈະໄປຫາເຫັດລະໂງກພີ່ນ້ອງເອີຍ ມີຫຍັງກໍຝາກກົດຕິດຕາມ ກົດໄລກົດແຊເນາະ. ໄປເບິ່ງນຳກັນເນາະ. ສະຫວັດດີຄັບ ຕອນນີ້ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ນີ້ ນີ້ເຂົ້າໄຮ່ພີ່ນ້ອງເອີຍ. ຍາມເຊົ້າວ່າຊັ້ນ ນີ້ ປູກໝາກສະຫຼອກສາລີເພິ່ນວ່າ. ເຂົ້າໄຮ່ບ້ານເຮົາ ເປັນແນວໃດກໍຝາກກົດຕິດຕາມ ກົດໄລກົດແຊເນາະ. ສວນມັນຕົ້ນ ສວນໝາກສາລີ ເຂົ້າໄຮ່ພີ່ນ້ອງນີ້ ຍາມເຊົ້າວ່າຊັ້ນ. ນີ້ພີ່ນ້ອງ. ພີ່ນ້ອງ ບ້ານເຈົ້າມີບໍ່? ອາໄສຊີວິດແບບນີ້ແຫຼະພີ່ນ້ອງເອີຍ ເຮັດມີແຕ່ໄຮ່ເນາະ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ ແລ້ວກໍມາສຳຫຼວດກວດກາຍາມເຊົ້າຍາມແລງເພິ່ນວ່າຊັ້ນ. ອາກາດດີໆ ຊົມວິວເນາະ. ນີ້ ມື້ນີ້ກໍຝົນຕົກຫາກະເຊົາ ເພິ່ນຊິໄປຫາເຫັດລະໂງກພີ່ນ້ອງ ມື້ນີ້ເນາະ. ໄປ ໄປເບິ່ງນຳກັນນະ. ເຂົ້າໄຮ່ມັນບໍ່ໄດ້ງາມພີ່ນ້ອງ ບໍ່ຄືເຂົ້ານາເນາະ. ຊ່ວງເດືອນ 6 ນັ້ນຝົນບໍ່ໄດ້ຕົກເນາະ ມັນຕາຍເບິດເລີຍ. ນີ້ຫາກະຕົກເດືອນ 7 ນີ້ ສອງສາມມື້ນີ້. ນີ້ຄືໝາກເຜັດພີ່ນ້ອງ ໝາກເຜັດບ້ານເຮົາແບບປູກຢູ່ໄຮ່ຢູ່ສວນນີ້ຄັກເດ້ພີ່ນ້ອງ. ຄືວ່າແລ້ວນີ້ຄືກະເຮັດໄຮ່ໄຖນາພີ່ນ້ອງເອີຍ ທາງນີ້ເນາະ ຢູ່ເມືອງລະມາມ ແຂວງເຊກອງພີ່ນ້ອງ ຂອງແຂວງເຊກອງທາງພາກໃຕ້ພີ່ນ້ອງ. ນີ້ກໍໄປຊອກເຫັດລະໂງກພີ່ນ້ອງ. ນີ້ພີ່ນ້ອງ ນີ້ຄືສວນໝາກສາລີ ເຮັດໄປ ຢູ່ໄຮ່ພີ່ນ້ອງ ຍາມເຊົ້າວ່າຊັ້ນ. ໄມເລີ ຍົງມາຕະແຮມ ກະສຸກສະບາຍດີທາງພໍ່ແມ່ພີ່ນ້ອງທີ່ມີກຽດທຸກໆທ່ານ. ມື້ນີ້ທາງທີມງານຢູທູບເບີພີ່ນ້ອງເອີຍ ຈະໄປຫາເຫັດລະໂງກພີ່ນ້ອງເອີຍ. ນີ້ພີ່ນ້ອງ ເຫັດລະໂງກພີ່ນ້ອງ ນີ້ ນີ້ພີ່ນ້ອງ ນີ້ ສຸດຍອດພີ່ນ້ອງ ໄດ້ຫຼາຍເລີຍ ສຸດຍອດ ສຸດຍອດ. ໄປຕໍ່ ນີ້ພີ່ນ້ອງ ໂອ້ ນີ້ພີ່ນ້ອງ ນີ້ ໂອ້ ນີ້ພີ່ນ້ອງ ໂອ້ ສຸດຍອດ ສຸດຍອດພີ່ນ້ອງ ສຸດຍອດ. ໂອ້ຍ ພີ່ນ້ອງ ກັດເອງ ໜຶ່ງ ສອງ ໂອ້ ພີ່ນ້ອງ ໂອ້ ຕົວໃຫຍ່ໂພດເນາະ. ໂອ້ ໃຫຍ່ເນາະ ເອົ້າ ໂອ້ ຖືກຫຍັງກິນ ແກງຄັກໆ ໃສ່ປາແດກ. ໂອ້ ນຸ່ມ ນີ້ພີ່ນ້ອງ ໂອ້ ຄັກໆ ພີ່ນ້ອງ. ນີ້ກໍເປັນຈຸດເດ້ ພຸ້ນ ຕົວນ້ອຍໆ ຫັ້ນນະ ສີເຫຼືອງ. ໄປພຸ້ນອີກ ຍັງບໍ່ທັນຮອດ. ນີ້ເດ້ ອັນນີ້ລູກນີ້ ນີ້ເດ້. ໂອ້ ຕົວນີ້ບໍ່ໄດ້ແລ້ວເນາະ ບໍ່ໄດ້ ເປັນໄດ້ຫຍັງກິນ ບໍ່ເອົາ. ໂອ້ ເສຍດາຍເນາະ ເສຍດາຍ. ນີ້ອີກເດ້ ເດ້ ພຸ້ນນັ້ນໄປ ກາງຕີນ. ຕີນເນາະ ໃສ່ກັນ ພີ່ນ້ອງ ຊອກເຫັດລະໂງກມັນ. ຕົວນີ້ໃຫຍ່ໂພດເນາະ. ໂອ້ ຕົວນີ້ເອົາ. ໂອ້ ຄັກພີ່ນ້ອງເອີຍ. ລອງມັນເກີດໃໝ່. ລອງມັນອອກ. ຄັກພີ່ນ້ອງເອີຍ. ນີ້ບໍ່ໄດ້ແລ້ວ ເນົ່າແລ້ວ. ຕົວເກີດກ່ອນ ໄຂ່ເດ້ ໄຂ່ມັນກຳລັງເກີດໃໝ່. ໝົດ. ພີ່ນ້ອງ ເປັນແລ້ວ ເປັນບໍ່ເອົາ ຖິ້ມມັນ. ເຫັດລະໂງກພີ່ນ້ອງ. ດັງໄປ ຄັກໆ ພີ່ນ້ອງ. ເຫັດລະໂງກພີ່ນ້ອງ. ບ້ານເຈົ້າມີບໍ່? ສຸດຍອດພີ່ນ້ອງ ສຸດຍອດ. ໂອ້ ໄດ້ຫຼາຍເລີຍພີ່ນ້ອງ. ໂອ້ ເກືອບຖິ້ມແລ້ວຕົວນີ້. ສາມໂຕຢູ່ບ່ອນ ເຫັນໄໝ? ໂອ້ ໂອ້ ສາມໂຕ ຄັກໆ ໄຂ່ເນາະ. ໜ້ອຍດຽວ ໂອ້ ຫ່ຽວແລ້ວ ແລ້ວ ທໍລະມານ ມັນຈະລອງທັງ 10 ລ້ານ. ໂອ້ ມັນຈະມີບໍ່? ຮະ? ລັງເຫັດເຮົາ ລັງເຫັດລະໂງກ ເຫັດປວກພີ່ນ້ອງ ບ້ານເຈົ້າມີບໍ່? ເຫັດລະໂງກພີ່ນ້ອງ ສຸດຍອດ. ເຕັມໝໍ້. ໃສ່ເຜັດໆເລີຍເນາະ. ເບິດນີ້. ແກງເຫັດລະໂງກພີ່ນ້ອງ ເຜັດຈວດ. ເບືອມີບໍ່? ເບືອ ຈັກແລ້ວ. ບໍ່ມີເດ້. ແກງເຫັດລະໂງກພີ່ນ້ອງ. ລໍຖ້າ 15 ນາທີພີ່ນ້ອງ ໄດ້ກິນແນ່ນອນ. ແກງເຫັດປວກ ເຫັດປວກ ເຫັດລະໂງກປົນກັນເລີຍ ແຊບໆ. ສຸດຍອດພີ່ນ້ອງ ແກງເຫັດລະໂງກມັນ.